ຂ້ານ້ອຍຟັງ ຂ້ານ້ອຍກໍບໍ່ຈື່ແລ້ວ ບໍ່ແມ່ນຂ້ານ້ອຍລູກເຖື່ອນ. ໂອ້ຍ ບໍ່ນຸບກະຢ່າແມ່ເນາະ ບໍ່ຍຸບກະຢ່າ ຢູ່ດີມີແຮງຢູ່ບໍ່? ໂອ້ຍ ຂ້ານ້ອຍເປັນໜີ້ຫຼາຍພໍ່ເອີຍ ໂຊ ໂຊ ໂດຍ ແບບ ເປັນໜີ້ລົດ ຜູ້ຂ້າລົດຂອງພໍ່ແສນ ເອົາອັນໃບຕາດິນໄປຈຳ. ເອົາໃບຕາດິນນັ້ນຊື່ນີ້ບໍ່? ໂດຍ. ເອົ້າ ເຮັດເຂົ້າກະສອບໃຫຍ່ໆ ພີ່ນ້ອງເອີຍເນາະ ປຶບ ຂອບມົກຂອບໃຈທາງແມ່ແສງຈັນເນາະ ເພິ່ນຝາກຄວາມຄິດຮອດຄິດເຖິງໃຫ້ ພຸ້ນລະ ວາງເທິງກ່ອນ ປຶບ ໜຶ່ງ ປາດໂທ້ ພີ່ນ້ອງເອີຍເນາະ ແມ່ນ້ອງນ້ຳເພັດ ພີ່ນ້ອງເອີຍເນາະ ໂອ້ ຢາກເຫັນນ້ອງນ້ຳເພັດເດ້ເນາະ ຄືຊິເປັນສາວແລ້ວ ຕາມເບິ່ງນີ້ ພີ່ນ້ອງເອີຍ ເຫັນແຕ່ເພິ່ນຍັງນ້ອຍໆ ຜູ້ໃດ ໂທ້ ເອົາໄຂ່ ອັນໄກ່ ປີ້ງໄກ່ເອົາໄວ້ໃຫ້ສອງໂຕ ພີ່ນ້ອງເອີຍເນາະ ເດີ ມັດ ບ່າວຕຽງ ບ່າວຈັນ. ໂອ້ຍ ຂ້ານ້ອຍຫຼົງ. ຜູ້ທີ່ ໂອ້ຍ ບໍ່ຄືເກົ່າເນາະ ຂ້ານ້ອຍບໍ່ ບໍ່ແມ່ນບ່າວຕຽງເນາະ ໂດຍ ບ່າວຕຽງບໍ່ໄດ້ມາ ຂ້ານ້ອຍຫຼົງ ເຮົາບ່າວຈັນ ບ່າວຈັນເນາະ ມາພີ້ບັກຫຼ້າ ມາໄວ້. ໂທ້ ພີ່ນ້ອງເອີຍເນາະ ບໍ່ໄດ້ມາໃກ້ມາທັດ ເປັນເວລາດົນນານ ເປັນປີສອງປີໄດ້ແຫຼະ ພີ່ນ້ອງເອີຍເນາະ ທີ່ບໍ່ໄດ້ມາຢ້ຽມມາຢາມຖາມຂ່າວ ຈື່ຈຳກັນໄດ້ຢູ່ບໍ່ເນາະ ພີ່ນ້ອງເອີຍເນາະ ບ້ານເຮືອນຊານຫຼັງນີ້ ແລະກະສະຖານທີ່ແຫ່ງນີ້ເນາະ ພຽງເນາະ ເມື່ອກ່ອນພວກເຮົາເຄີຍແວະວຽນເຂົ້າມາຊ່ວຍເຫຼືອ ຈຸນເຈືອຄອບຄົວຂອງພວກເພິ່ນຈົນມີຢູ່ມີກິນ ພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງຈົນແລ້ວຈົນທົ່ວ ເນາະ ບັດທີນີ້ກະຖືວ່າຍັງບໍ່ທັນຫຼົງທັນລືມ ພີ່ນ້ອງເອີຍ ທາງແມ່ເນາະ ກໍຕ້ອງຂໍຂອບມຸກຂອບໃຈທາງແມ່ໃຈດີ ແມ່ແສງຈັນ ພີ່ນ້ອງເອີຍເນາະ ເພິ່ນໄດ້ເບິ່ງໄດ້ຊົມຈາກຄລິບບ່າວຈິດ ອຸທຸມພອນເນາະ ມາອັບເດດຊີວິດການເປັນຢູ່ລ່າສຸດຂອງຄອບຄົວແມ່ນ້ອງນ້ຳເພັດ ວ່າຊັ້ນ ພີ່ນ້ອງເອີຍເນາະ ໂທ້ ເປັນຈັ່ງໃດເນາະ ຢ້ຽມຢາມຖາມຂ່າວເບິ່ງກ່ອນ ພີ່ນ້ອງເອີຍ ວ່າຊັ້ນ ເອົາເນາະ ກ່ອນອື່ນ ກ່ອນຊິເຂົ້າໄປຢ້ຽມໄປຢາມ ໄປເບິ່ງໄປຊົມຄລິບນີ້ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນເໝິດສູ່ຄູ່ສູ່ຄົນ ບອກສະຖານທີ່ບ້ານເມືອງກ່ອນ ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນພາພີ່ພານ້ອງມາແກ້ງກະເບົາເນາະ ເມືອງໄຊບູລີ ແຂວງສະຫວັນນະເຂດເດີ ພີ່ນ້ອງເດີເນາະ ຖືວ່າມາອີກເມືອງເມືອງໜຶ່ງ ໂຕນຄຸມບຸລຸກຈຸກຈອກຈັກມາ ພີ່ນ້ອງເອີຍ ປາດໂທ້ ທຸລັກທຸເລ ຫົວເກືອບຫຼຸດເມື່ອກີ້ນີ້ເນາະ ເພື່ອມາເປັນສະພານບຸນໃຫ້ທາງແມ່ເພິ່ນເນາະ ຊື້ເຄື່ອງຢູ່ຂອງກິນຫຼາຍຢ່າງ ມື້ນີ້ ພີ່ນ້ອງເອີຍ ເຂົ້າຢູ່ຂ້າງໃນ ຝົນຕົກ ພີ່ນ້ອງເອີຍເນາະ ທາງຝັ່ງໄທຕົກຄືກັນຢູ່ບໍ່ເນາະ ເນາະ ຢູ່ຝັ່ງລາວເຮົານີ້ຖືວ່າເກືອບເບິດ ແຂວງສະຫວັນນະເຂດນີ້ ພີ່ນ້ອງເອີຍ ຕົກທົ່ວທີບເນາະ ຝົນຖືວ່າຕົກທົ່ວທັງຟ້າເລີຍ ຮອບນີ້ ພີ່ນ້ອງເອີຍ ເອົາເນາະ ກະມາຊ່ວຍເຫຼືອເບື້ອງຕົ້ນເພິ່ນກ່ອນ ພີ່ນ້ອງເອີຍ ກະເປັນເຂົ້າເປັນຫຍັງ ກະດຽວຈັ່ງອອກມາຖາມມາໄຖ່ເບິ່ງກ່ອນ ພີ່ນ້ອງເອີຍເນາະ ດຽວມີປີ້ງໄກ່ນຳເດ້ມື້ນີ້ ປີ້ງໄກ່ເຊໂນເນາະ ໂທ້ ພີ່ນ້ອງ ປີ້ງໄກ່ເຊໂນ ແລ້ວກະເຂົ້າສານໜຶ່ງກະສອບຢູ່ຂ້າງໃນພີ້ ພີ່ນ້ອງເອີຍ ເອົາ ດຽວເຮົາເຂົ້າໄປເບິ່ງໄປຢ້ຽມເບິ່ງກ່ອນ ພີ່ນ້ອງ ວ່າເພິ່ນຢູ່ຢູ່ບໍ່ເນາະ ເນາະ ຄືເຫັນແຕ່ແມ່ຕູ້ຍາຍເພິ່ນຢູ່ສອງຄົນກັບຫຼານນ້ອຍ ໄປທາງໃດເບິດເດ້ ພີ່ນ້ອງເອີຍ. ເພິ່ນໄປຫາງົມຫອຍ. ສະບາຍດີແມ່ ສະບາຍດີເນາະ ໂອ້ຍ ພີ່ນ້ອງເອີຍເນາະ. ຂົາບໍ່ເວົ້າໃຫ້ຂ້ານ້ອຍຟັງ ຂ້ານ້ອຍກໍບໍ່ຈື່ແລ້ວ ບໍ່ແມ່ນຂ້ານ້ອຍລູກເຖື່ອນ. ໂອ້ຍ ບໍ່ນຸບກະຢ່າແມ່ເນາະ ບໍ່ຍຸບກະຢ່າ ຢູ່ດີມີແຮງຢູ່ບໍ່? ໂອ້ຍ ຂ້ານ້ອຍເປັນໜີ້ຫຼາຍພໍ່ເອີຍ ໂຊ ໂຊ ໂດຍ ແບບ ເປັນໜີ້ແບບຜູ້ຂ້າລົດຂອງພໍ່ແສນ ເອົາອັນໃບຕາດິນໄປຈຳ. ເອົາໃບຕາດິນນັ້ນຊື່ນີ້ບໍ່? ໂດຍ. ເອົ້າ ໄປຈຳເອົາເງິນເພິ່ນໄປປົວ. ລົດເຊົ່າຂ້ານ້ອຍເຊົ່າມາ ພໍດີລູກລົ້ມ ນາງພອນ. ລູກມາເປັນອີກ. ລູກກໍບໍ່ສະບາຍບໍ່ ລາວກໍໄດ້? ແລ້ວຫາກໍຟື້ນຕົວ. ຕາຍ ໄປທາງໃດແລ້ວ ຊະມື້ນີ້ໄປທາງໃດແລ້ວ? ແລ່ນບືນໄປຫາງົມຫອຍ ບໍ່ມີແນວກິນ. ບໍ່ເຫັນ ໄປງົມຫອຍ ໄປອີຫຍັງແດ່ ເພິ່ນວ່າ ໂອ້ຍ ຂ້ານ້ອຍກໍລືມ. ໂອ້ ຕັດໄມ້ ໄປຕັດໄມ້ນຳ. ໂດຍ ຕັດໄມ້ມາເຮັດຫຍັງນໍ ເພິ່ນເວົ້າ. ລືມແລ້ວ. ໂຕ ບໍ່ໄດ້ມາຢ້ຽມມາຢາມເພິ່ນແຕ່ດົນ ພີ່ນ້ອງເອີຍເນາະ ເຮືອນຊານກໍຈົນແລ້ວບາດນີ້ເນາະແມ່ເນາະ. ໂດຍ ມາແຕ່ກີ້ຍັງບໍ່ທັນແລ້ວ. ໂດຍ. ທາງບ່າວແສນ ບ່າວຈິດ ບ່າວຕ້າ ເພິ່ນມາຊົດຊ່ວຍກໍຈົນຖືວ່າແລ້ວຮຽບຮ້ອຍເນາະ. ໂດຍ. ລູກຫຼານໄປທາງໃດເບິດ ອັນນາງນ້ອງນ້ຳເພັດນ້ຳຫຍັງເພິ່ນ? ນ້ອງນ້ຳເພັດໄປນຳແມ່. ອ້າຍນັ້ນໄປລ້ຽງ ຮັບຈ້າງລ້ຽງງົວ ອ້າຍ ອັນຜູ້ກົກເພິ່ນນະບໍ່? ໂດຍ ລ້ຽງງົວໃຫ້ພໍ່ຫຼານ. ພີ່ນ້ອງເອີຍ ເອົ້າ ມາບໍ່ພົບບໍ່ພໍ້ກັນຊ້ຳບາດນີ້ເນາະ ພໍ້ແຕ່ແມ່ຍາຍເພິ່ນຜູ້ດຽວ. ໂດຍ ໂດຍ. ຈື່ເຮົາໄດ້ຢູ່ບໍ່? ຈື່ ຂ້ານ້ອຍນະ. ຈື່ກັນໄດ້ຢູ່ບໍ່ນີ້? ຂ້ານ້ອຍບໍ່ຈື່ ພໍ່ງາມຫຼາຍ. ຄືວ່າແຫຼະພີ່ນ້ອງເອີຍ ມາພໍ້ລາວແຕ່ຕອນໜ້າຍັງເລັບໆພຸ້ນ. ໂດຍ. ສະໄໝເຂົ້າວົງການແລກໆ ມາພໍ້ລາວ. ໂດຍ. ຕອນນີ້ກໍຖືວ່າປ່ຽນຮູບຮ່າງເຖົ້າໄປກວ່າເກົ່າເນາະ. ໂດຍ. ປ່ຽນຫຼາຍ ເພາະຂ້ານ້ອຍມັນບໍ່ຈື່ ບໍ່ຈື່ຊ້ຳ. ໂດຍ ຈື່ແຕ່ພໍ່ແສນກັບພໍ່ ຜູ້ນີ້ຍັງອຸ້ມກິນນົມຢູ່ຕອນນັ້ນ. ກໍແມ່ນພໍ່ບໍ່ມາບໍ່ໃຫຍ່ເດ້ ເພາະ ພໍ່ເອົານົມມາລ້ຽງແລ້ວຈັ່ງໄດ້ ຜູ້ນ້ອຍໆສຸດນັ້ນບໍ່ອັນນີ້? ໂດຍ. ຜູ້ນີ້ແຫຼະ. ຕອນນັ້ນຍັງອັນເຈ ຍັງອຸ້ມ ໄດ້ 6 ເດືອນ. ຍັງແດງໆຢູ່ຕອນນັ້ນພີ່ນ້ອງເອີຍ. ໂດຍ. ຈົນໃຫຍ່ແລ້ວອີຫຼ້າ. ຊື່ຫຍັງ ຊື່ຫຍັງເຈົ້າ ຊື່ເຈົ້ານະ? ອັນຫູຜູ້ຂ້ານີ້ບໍ່ແມ່ນບ້ອງນະເດີ ຜູ້ຂ້າເປັນຜີ ເພິ່ນປາດແລ້ວຫຍິບບໍ່ຕິດ. ອັນນີ້ ແຕ່ກີ້ເປັນຜີຢູ່ນີ້ແຫຼະ ເພິ່ນປາດບໍ່? ໂດຍ ເພິ່ນລະປາດ ອັນໝໍທັນ ໝໍທັນນະ. ປາດແລ້ວຫຍິບແລ້ວບໍ່ຕິດ. ບໍ່ແມ່ນຂ້ານ້ອຍບ້ອງໄດ໋. ເຮົາກໍຈົນລືມຊື່ອັນແມ່ຕູ້ໄດ້ນີ້ ເຮົາກໍຄືກັນ. ແມ່ເຖົ້າຄູນ ຊື່ ແມ່ຕູ້ຄູນ. ໂດຍ. ຄັນເພິ່ນເອີ້ນຕາມອັນບ້ານນັ້ນນະ ແມ່ນວ່າແມ່ເຖົ້າໂອໄດ. ເພິ່ນກໍເອີ້ນ. ກິນເຂົ້າແລ້ວບໍ່ມື້ນີ້? ກິນເຂົ້າວັດຄຸນແມ່ມາໃຫ້ນີ້ແຫຼະ. ອັນວັດກີ້ນີ້ບໍ່ ເພິ່ນເອົາມາໃຫ້ນະບໍ່? ວັດປ່າ ອັນແມ່ຊີເພິ່ນມາໃຫ້ເນາະ. ໂດຍ ແມ່ຂາວເພິ່ນເອົາມາໃຫ້. ຕາໂຕ ພີ່ນ້ອງເອີຍເນາະ ບໍ່ໄດ້ເຫັນກັນແຕ່ດົນຈົນບໍ່ຈື່ກັນແລ້ວວ່າຊັ້ນເນາະ. ເຮັດຈັ່ງໃດເດ້ສະບາດນີ້ເນາະ ເອື້ອຍອັນພອນເພິ່ນບໍ່ຢູ່ຊ້ຳ ໂອ້ຍ ສາວພອນເພິ່ນເນາະ. ເສຍໃຈເດ້. ແມ່ເພິ່ນໄປທາງໃດເບິດແຫຼະ? ຊິເຮັດແນວໃດເດ້? ບໍ່ເປັນຫຍັງແມ່ ບໍ່ເປັນຫຍັງ ດຽວລູກເບິ່ງເລາະເບິ່ງເຮືອນກ່ອນເດີ. ໂດຍ. ອັນນີ້ລະ ລ່າສຸດນີ້ລະເພິ່ນ ໂດຍ ເອົາໄປຈຳທະນາຄານນະບໍ່? ຈຳ ໂດຍ ບໍ່ຈຳ ຈຳຄົນໃນບ້ານ ຮ້ານອັນທ່ານໝໍນີ້ນະ. ຈຳເອົາເງິນເພິ່ນກ່ອນ. ໂດຍ ຈຳເອົາເງິນເພິ່ນໄປປົວ. ຈັກລ້ານອັນນັ້ນແມ່? ຈັກແລ້ວ ຂ້ານ້ອຍກໍບໍ່ຈັກ ເພິ່ນເວົ້າວ່າ 6,000. 6,000 ບາດ. ໂດຍ. ໂອ້ ຈຳຢືມເງິນກ່ອນ. ຢືມເງິນໄປປົວນີ້ແຫຼະ ຂ້ານ້ອຍຈຳເປັນ. ໂອ້ ພີ່ນ້ອງເອີຍເນາະ. ໂອ້ຍ ເອົ້າ ດຽວ ພໍ່ແສນກໍເອົາຂ້ານ້ອຍຄືນຫຼາຍເທື່ອພຸ້ນ. ດຽວວ່າຈັນເລາະເບິ່ງກ່ອນພີ່ນ້ອງເອີຍເນາະ ບໍ່ໄດ້ມາແຕ່ເຫິງຈົນ ອັນນີ້ແຫຼະສະຖານທີ່ທີ່ພວກເຮົາຊື້ທີ່ຊື້ດິນ ແລ້ວກໍເຮັດເຮືອນເຮັດຊານໃຫ້ລາວພີ່ນ້ອງເອີຍເນາະ ກໍຖືວ່າສະອາດສະອ້າງ. ປາດໂທ້ ພີ່ນ້ອງເອີຍ ພີ່ ໝາກຫຸ່ງໝາກຮວຍ ອັນນ້ຳສ້າງອັນທີ່ວ່າຂຸດນັ້ນເປັນຈັ່ງໃດແລ້ວແມ່? ອັນມັນຖົມແລ້ວບໍ່? ອັນເພິ່ນຂຸດນ້ຳສ້າງແຕ່ກີ້ຢູ່ນີ້. ກີ້ທາງແມ່ນ້ອງເພິ່ນຂຸດອັນນ້ຳສ້າງ ພີ່ນ້ອງເອີຍເນາະ. ເຈົ້າຂອງຂາຍບໍ່ເນາະ? ປາດໂທ້ ລາວເກັບອັນນີ້ເນາະ. ຊິແມ່ນມຸງນີ້ບໍ່ແຕ່ກີ້ ພີ່ນ້ອງເອີຍ? ນ້ຳສ້າງລາວນີ້ ໂອ້ ຊິແມ່ນລາວຖົມແລ້ວອັນນີ້ເນາະ. ແຕ່ກ່ອນ ແມ່ນເບິດນີ້ພີ່ນ້ອງເອີຍ. ພຸ້ນແຫຼະ ຮອດພຸ້ນແຫຼະ ທີ່ດິນລາວ ປາໂຕ. ໂອ້ ລາວກໍບໍ່ໄດ້ຢູ່ຊື່ໆເດ້ນີ້ພີ່ນ້ອງເອີຍເນາະ. ຜົນລະປູກຢາກໝາກໄມ້ລາວຄົບເບິດເລີຍນີ້. ເປັນຫົວສັງຄົງສັງໄຄເນາະ ຕົ້ນກົງຕົ້ນກ້ວຍ ຖືວ່າສະອາດສະອ້າງດີ ໝາກຫຸ່ງໝາກຮວຍເນາະ. ເຮືອນກະຟືນໄຟເຂົ້າລຽບຮ້ອຍແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນມີແຕ່ສີເນາະ. ສ່ຳນີ້ກໍຖືວ່າໂອເຄແລ້ວເນາະ ເຮືອນຊານ ບໍ່ຈຳເປັນຕ້ອງຍ້ອມສີກໍໄດ້ດອກພີ່ນ້ອງເອີຍເນາະ. ລຸ້ນລູກລຸ້ນຫຼານພຸ້ນແຫຼະຈັ່ງວ່າກັນອີກ. ໂຕ ກວ້າງເດ້ນີ້ພີ່ນ້ອງເອີຍເນາະ. ແຕ່ວ່າລ່າສຸດນີ້ ແມ່ຕູ້ວ່າທາງຄອບຄົວເພິ່ນນັ້ນເອົາໃບຕາດິນໄປຈຳເອົາເງິນເນາະ ໄປປິ່ນໄປປົວວ່າຊັ້ນພີ່ນ້ອງເອີຍເນາະ ດ້ວຍພະຍາດໂລຄາ. ຈັກຊິວ່າຈັ່ງໃດລາວກໍໄດ້. ແຕ່ວ່າ ໂອ້ ສະອາດສະອ້າງດີເນາະ ສະອາດດີພີ່ນ້ອງເອີຍ. ໂຕ ອັນນີ້ກໍຕົ້ນອັນໝາກມະລະເດ້ນີ້ພີ່ນ້ອງເອີຍ ຕົ້ນໝາກກະດອມ ມະລະຂີ້ນົກເດ້ນີ້ເນາະ. ໂອ້ ຄັກແຫຼະອັນນີ້ພີ່ນ້ອງເອີຍ. ໂທ້ ຍັງບໍ່ທັນໄດ້ດຳໄຮ່ດຳນາເນາະແມ່ ແຖວນີ້ເນາະ. ໂດຍ ຍັງບໍ່ທັນໄດ້ດຳນາ. ເພິ່ນດຳນາ ເພິ່ນກໍໄດ້ຮັບຈ້າງດຳນາແລ້ວ. ເພິ່ນຍັງບໍ່ມີຄັນເຮືອນໃດ ບໍ່ທັນໄດ້ດຳຈັກຫຼັງເຮືອນເລີຍ. ມາຊະເນາະ ເຮົາກະຊິເດີນທາງໄກແດ່ມື້ນີ້ພີ່ນ້ອງເອີຍເນາະ. ດຽວມາຫາມເອົາເຂົ້າກ່ອນ. ມາ ເຄີຍຫຼ້າມາ. ເຮົາກໍຊິຂຶ້ນເຊໂປນອີກໄດ໋ແມ່ເອີຍມື້ນີ້. ໂອ້ ວ່າຊິຂຶ້ນໄປທາງເຊໂປນ ກໍເລີຍແວະມາຫາກ່ອນ. ເອົາ ມາ ເອົາເຂົ້າອອກກ່ອນພີ່ນ້ອງເອີຍ. ຮຶບ ໄອ້ ໂທ້ ເຮັດເຂົ້າກະສອບໃຫຍ່ໆ ພີ່ນ້ອງເອີຍເນາະ. ປຶບ ຂອບມຸກຂອບໃຈທາງແມ່ແສງຈັນເນາະ ເພິ່ນຝາກຄວາມຄິດຮອດຄິດເຖິງໃຫ້. ພຸ້ນລະ ວາງເທິງກ່ອນ. ປຶບ ໜຶ່ງ ໂທ້ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເນາະ. ມາ ເອົາເຂົ້າຂອງມາກ່ອນບາດນີ້. ມີຫຍັງແດ່ພີ່ນ້ອງເອີຍ ມາລຸ້ນມາເບິ່ງນຳກັນເນາະ. ແມ່ນ້ອງນ້ຳເພັດ ພີ່ນ້ອງເອີຍເນາະ. ໂອ້ ຢາກເຫັນນ້ອງນ້ຳເພັດເດ້ເນາະ. ຄືຊິເປັນສາວແລ້ວຕາມເບິ່ງນີ້ພີ່ນ້ອງເອີຍ. ເຫັນແຕ່ເພິ່ນຍັງນ້ອຍໆ ຜູ້ໃດ. ຄືຊິໃຫຍ່ເປັນສາວແລ້ວປານນີ້. ເປັນຕາແພງ ຕາແພງເດ້ພີ່ນ້ອງເອີຍ ນ້ອງເພິ່ນເນາະ ຮູ້ຄວາມ ເວົ້າກໍເກັ່ງພີ່ນ້ອງເອີຍ. ໃສ່ເບິ່ງເດີ ມາແນະເບິ່ງກ່ອນ ມີຫຍັງແດ່ພີ່ນ້ອງເອີຍ. ອຶບ ໂທ້ ຜູ້ນ້ອຍໆນີ້ຊື່ແນວໃດເກາະ? ນ້ອງສຸກສະຫວັນ. ສຸກສະຫວັນ. ໂດຍ. ແລ້ວກໍຜູ້ອ້າຍເພິ່ນນະຊື່ແນວໃດເກາະ ອ້າຍເພິ່ນ? ອັນນັ້ນ ທ້າວຕະວັນ. ທ້າວຕະວັນເນາະ. ພີ່ນ້ອງ ແມ່ນແຫຼະ. ທ້າວຕະວັນ ນ້ອງນ້ຳເພັດ. ພີ່ນ້ອງເອີຍ ປຶບ ອັນນີ້ນົມເດີ ລູກຫຼ້າເດີ ເອົານົມໄວ້ກິນ. ອັນນີ້ໄຂ່ພີ່ນ້ອງເອີຍ ເພາະວ່າຝົນມັນຕົກກໍເລີຍຫໍ່ເປັນແບບຊີ້ມາ. ໄຂ່ແຕະໜຶ່ງເນາະ. ດຽວເອົາອອກມາໃຫ້ແມ່ຕູ້ເພິ່ນເບິ່ງກ່ອນ. ອຶບ ອ້າຍ ພີ່ນ້ອງເອີຍ ນີ້ແຫຼະ ເຮັດດີໄດ້ຊະເນາະແມ່ເນາະ. ກະການເຈັບການປ່ວຍກະເປັນພະຍາດຂອງເຮົານີ້ແຫຼະ ມັນເຖົ້າໄປແລ້ວກະມີແຕ່ແນວເຈັບແນວເປັນແຫຼະພີ່ນ້ອງ ບໍ່ວ່າໃຜ. ໂຕນີ້ມັນເປັນໂລກແບບປົກກະຕິເນາະ. ກັນເດີພີ່ນ້ອງ ນີ້ຂະໜົມເນາະ. ນີ້ ເອົາ ຈັດໜັກຈັດເຕັມໃຫ້ແມ່ຕູ້ເພິ່ນມື້ນີ້ເນາະ. ອັນນີ້ປີ້ງໄກ່ ປີ້ງໄກ່ເຊໂນແມ່ເອີຍເນາະ ຊື້ມາຝາກແມ່ເພິ່ນສອງໂຕເນາະ ພີ່ນ້ອງເນາະ ໂຕລະ 100,000 ກີບ. ໂຕໃຫຍ່ໜຶ່ງພີ່ນ້ອງເອີຍ. ນີ້ ກິນໄດ້ຢູ່ບໍ່ເຈົ້າກະໄກ່? ກະນ້ອຍນະ. ໂດຍ. ມີແຕ່ລູກແລ້ວ ຂະນ້ອຍກິນບໍ່ໄດ້ ບໍ່ມີແຂ້ວຫຍ້ຳເລີຍ. ເອີ ມີແຕ່ຕົ້ມແນວອັນເປັນໄຂ່ເດີຊະເດີ. ໂດຍ ເປັນໄຂ່ ປາກະປ໋ອງໄດ້ຢູ່ເນາະ. ໂດຍ ໄດ້. ອັນນີ້ມັນອ່ອນພີ່ນ້ອງເອີຍ. ເອີ ໂທ້ ເອົາໄຂ່ ອັນໄກ່ ປີ້ງໄກ່ເອົາໄວ້ໃຫ້ສອງໂຕພີ່ນ້ອງເອີຍເນາະ. ເດີ ມາ ເຫັນຢູ່ບໍ່ ເວົ້າເຄີຍລະ ແຈ້ງຢູ່ບໍ່ເນາະ? ອ່ະ ຈັດໜັກຈັດເຕັມໃຫ້ນ້ອງນ້ຳເພັດເພິ່ນມາ. ໂອ້ ຄືຊິດີໃຈເນາະນີ້ເນາະ. ເອີ ເອົ້າ ນີ້ແຫຼະພີ່ນ້ອງ. ເຂົ້າໜຶ່ງກະສອບ ເຂົ້າໜົມ ນົມ ໄຂ່ໜຶ່ງແຕະພີ່ນ້ອງເອີຍ ແລ້ວກະປາກະປ໋ອງໜຶ່ງແພັກ ກະມີເດີແມ່ເດີ. ເອີ ເນາະ ເອົາ ພີ່ນ້ອງເອີຍ ກະບໍ່ພໍ້ທາງເອື້ອຍເພິ່ນຊ້ຳ ແຕ່ກະບໍ່ເປັນຫຍັງເນາະ. ນອກຈາກເຂົ້າຂອງແລ້ວກະ ທາງແມ່ເພິ່ນຍັງມອບເງິນມື້ນີ້ພີ່ນ້ອງເນາະ ເປັນຈຳນວນເງິນ ນີ້ 100 ດອນລາເນາະ ຫຼືວ່າ 1 ຫຼຽນ 100 ຫຼຽນພີ່ນ້ອງເອີຍ. ກະເປັນເງິນກີບເຮົາ ກະຊິຕົກຢູ່ 2 ລ້ານກັບ 50 ພັນເດີພີ່ນ້ອງເດີ ເຣດເງິນປົກກະຕິເນາະ. ແມ່ນບໍ່ນະພີ່ນ້ອງເອີຍ? ບໍ່ແມ່ນບໍ່? ເອີ ເພິ່ນຂີ່ລົດໄປບໍ່ແມ່? ບໍ່ແລ້ວ ບໍ່ມີລົດ. ເພິ່ນຍ່າງເອົາ. ໂອ້ຍ ພີ່ນ້ອງເອີຍເນາະ ອັນເງິນນີ້ເຮົາຝາກໄວ້ນຳເຈົ້າກໍໄດ້ບໍ່? ໂດຍ ບໍ່ເປັນຫຍັງ ຂ້ອຍບໍ່ເສຍໄປໃສ. ເອີ ເອົາຊະພີ່ນ້ອງເອີຍເນາະ ນີ້ແຫຼະເນາະ ເປັນຈຳນວນເງິນ 2 ລ້ານກັບ 50 ພັນເດີແມ່ເດີ. ໂດຍ ເອີ ເອົາໄວ້ ເກັບໄວ້ຊື້ຫືດຊື້ຢາກິນນັ້ນແຫຼ້ວເນາະ. ໂດຍ ຈັ່ງໃດສະບາດນີ້ເບິ່ງ ເອົາເນາະ ອີ່ຫຼ້າ ຍັບໄປນັ່ງນຳອີ່ຕູ້ລະ ອີ່ຫຼ້າໄປ. ນັ່ງດີໆ ນັ່ງດີໆ ນົບເພິ່ນເດີ ອີ່ຫຼ້ານົບເດີ. ເອີ ເອົາຊະແມ່ ເກັບໄວ້ເດີ. ເອີ ເອົາໄວ້ຊິເອົາໄປໃຊ້ຜ່ອນຜັນໜີ້ກໍໄດ້ ຫຼືວ່າຊິເອົາໄປຊື້ຢູ່ຊື້ກິນເນາະ. ຂ້ານ້ອຍໄວ້ນີ້ພຸ້ນລະສ່ວນຫຼາຍ ບັດພວກຂ້ານ້ອຍຈຳເປັນແລ້ວ ພວກເພິ່ນເບິ່ງກໍມັນນີ້ນະ. ເອີ ແລ້ວກໍບໍ່ໃຫ້ເພິ່ນເສຍໃຈ ຢາກໃຫ້ເພິ່ນນັບຖື. ເອີ ພໍໄດ້ຄືນເພິ່ນນຳເທື່ອລະເດືອນ ເທື່ອເທົ່ານັ້ນເທົ່ານີ້ນຳເນາະ. ໂດຍ. 2 ລ້ານນີ້ກໍເປັນເງິນກີບເທົ່າໃດພີ່ນ້ອງເອີຍ? ເປັນເງິນບາດເນາະ ລ້ານໜຶ່ງຕໍ່ 1,500 ເນາະ ກໍປະມານ 3,000 ເນາະ 3,000 ກວ່າ 3,000 3,200 ປະມານ 3,000 ຕີໄປຕົວເລກກົມໆຊະ 3,000 ເນາະ. ໂດຍ. ເອີ ເອີ ມາໄດ້ເຄິ່ງໜຶ່ງນີ້ເດ້ພີ່ນ້ອງເອີຍ ຄຳວ່າໄປໃຊ້ໜີ້ເພິ່ນກໍໄດ້ເນາະ. ໂດຍ ກໍເບົາໄປແດ່ ຂໍເອີຍ ສາທຸ ເຈົ້າຕອນບຸນມາຮອດມື້ນີ້ ຂ້າດີໃຈເດ້. ເອີ ອັນເປັນເງິນຂອງທາງແມ່ແສງຈັນເດີ. ແມ່ແສງຈັນ ໂດຍ. ໂດຍ ເພິ່ນຢູ່ພຸ້ນແຫຼະ ຢູ່ປູ້ນ ຢູ່ຕ່າງປະເທດພຸ້ນ. ໂດຍ ເນາະ. ໂດຍ ເພິ່ນຝາກກັນຄວາມຄິດຮອດຄິດເຖິງມາຫາ. ແສງຈັນ ໂດຍ. ເອີ ພຸ້ນແຫຼະພີ່ນ້ອງເອີຍເນາະ ແມ່ເພິ່ນນັ່ງເບິ່ງຢູ່ແມ່ເອີຍເນາະ ພຸ້ນແລ້ວ. ໂດຍ ຂອບມຸກຂອບໃຈແມ່ເພິ່ນພຸ້ນເດີ. ໂດຍ. ສາທຸ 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 ມື້ນີ້ມີເຈົ້າທຳບຸນສາມອົງເດີ ໄດ້ມາສົ່ງ ມາຍື່ນ ມາແລ ມາປ້ອນ ມາແນ ມາຊຸບລ້ຽງຊີວິດພວກຜູ້ຂ້າຫ້າຊີວິດນີ້ນະ ຮອດແລ້ວເດີ ຄຸນແມ່ເດີ ຄຸນແມ່ຈັນເດີ. ໂດຍ. ສາທຸ ຂໍໃຫ້ບຸນຄ້ຳບຸນຊູເດີແມ່ເດີ ກິນຢ່າບົກ ຍົກຢ່າລົງ ໃຫ້ຮັ່ງໃຫ້ມີ ໃຫ້ເປັນເສດຖີຮັ່ງມີດີໄດ້ ນັ່ງກິນນັ່ງທານຊາດໃດກໍດີ ຂໍໃຫ້ມີຄວາມສຸກຄວາມຈະເລີນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໂທດບໍ່ໃຫ້ໄປຜ່ານ ມານບໍ່ໃຫ້ໄປບຽດເດີແມ່ເດີ ໃຫ້ມີຄວາມສຸກຄວາມຈະເລີນ ໃຫ້ມີອາຍຸຍາວນານ ສຸຂັງພະລັງໝັ້ນຍືນ ໝັ້ນຍືນ ຊາດໃດກໍໃຫ້ນັ່ງກິນນັ່ງທານ. ໂດຍ. ໄດ້ເປັນເຈົ້າສິນເຈົ້າທຳນີ້ແລ້ວ ມີອົງນຳສາມອົງ ເພິ່ນໄດ້ມາສົ່ງມາໂຜດມາທານຜູ້ຂ້າເດີນະ ມື້ນີ້ວັນນີ້ຮອດແລ້ວ ຮອດຜູ້ຂ້າແລ້ວເດີ. ພວກເພິ່ນນີ້ກໍຂໍໃຫ້ພວກເພິ່ນມີຄວາມສຸກຄວາມຈະເລີນ ໃຫ້ຮຸ່ງໃຫ້ເຮືອງ ໃຫ້ສ້າງລຸກປຸກຂຶ້ນ ມີຢູ່ມີກິນ ບໍ່ໃຫ້ເບິ່ງປາກເບິ່ງຄໍ ຂໍໃຫ້ເພິ່ນຮັ່ງມີດີໄດ້ ເປັນເສດຖີມີມັ່ງຮັ່ງມີໄດ້ ນັ່ງໂຜດນັ່ງທານເດີພໍ່ເດີ ຄຳຄູນໝັ້ນຍືນ ໝັ້ນຍືນ. ໂດຍ ສາທຸແມ່ເນາະ ເອົາເກັບໄວ້ເດີແມ່ເດີ. ໂດຍ. ເກັບໄວ້ ເກັບໄວ້ເນາະ ພີ່ນ້ອງເອີຍ ໄວ້ຢູ່ໄວ້ກິນນຳ ພີ່ນ້ອງເອີຍ. ໂດຍ ຈັ່ງໃດ ເ ອັນບໍ່ ອັນໝໍ້ນ້ອຍອັນນັ້ນບໍ່ຫັ້ນ ພີ່ນ້ອງເອີຍ. ມາພີ້ລູກຫຼ້າ ມາພີ້. ມື້ນັ້ນລະລູກກົກ ມາໄປ ມາໄປ. ມາແມ່ລູກ ພໍ່ຕຽງມາແລ້ວມື້ນີ້ນະ. ເຮົາບ່າວຈັນເດີ ບໍ່ແມ່ນບ່າວຕຽງ. ບ່າວຈັນ. ໂອ້ຍ ຂ້ານ້ອຍຫຼົງ. ຜູ້ທີ່ ໂອ້ຍ ບໍ່ຄືເກົ່າເນາະ ຂ້ານ້ອຍບໍ່ ບໍ່ແມ່ນບ່າວຕຽງເນາະ ບ່າວຕຽງບໍ່ໄດ້ມາ. ຂ້ານ້ອຍຫຼົງ ເຮົາບ່າວຈັນ ບ່າວຈັນເນາະ. ມາພີ້ບັກຫຼ້າ ມາໄວ້ ມານີ້ ມານັ່ງນີ້ ໂອ້ຍ ເປັນບ່າວແລ້ວນີ້ເນາະ. ໂດຍ ສະບາຍດີປ້າລຸງແດ່. ສະບາຍດີ. ຊື່ນີ້ໃດກໍໂຕລະເຮີ້ຍ? ຊື່ນ້ອງຈົກ. ນ້ອງຈົກ. ນ້ອງຈົກ ມັນນັ່ງຊື່ຫຼິ້ນຂ້ານ້ອຍ. ໂອ້ ຊື່ຈິງລະທ້າວຕາວັນ. ທ້າວຕາວັນ ແຕ່ອັນຕະກີ້ຫັ້ນບໍ່? ໂດຍ. ທ້າວຈົກ ອັນ ເພິ່ນເຈົ້າໄປ ອັນນ່າ ຈົກໄຮ່ຈົກນາເລື້ອຍບໍ່? ຄືໄປເອົາທ້າວຈົກ. ເຮັດຫັ້ນເຮັດນີ້ ເຮັດທຸກມື້ນີ້ຄືກັນ. ຮຽນຢູ່ບໍ່? ຈະເຂົ້າໂຮງຮຽນຢູ່ບໍ່? ຮຽນ. ປໍໃດແລ້ວໂຕ? ຢູ່ຫ້ອງ ປໍ 3. ປໍ 3 ແລ້ວ. ໂດຍ. ໂອ້ ພີ່ນ້ອງ ໜ້າຕາດີເດ້ນີ້ເນາະ. ບໍ່ໄດ້ເຫັນກັນ ຈື່ລະວ່າໄດ້ຢູ່ບໍ່? ຮະ? ຈື່ບໍ່ໄດ້. ຈື່ບໍ່ໄດ້ເລີຍ. ປ່ຽນແຕ່ແມ່ຍັງບໍ່ ໃສແມ່ໂຕເລີຍ ໄປທາງໃດເລີຍ? ບໍ່ຮູ້. ແມ່ນະບໍ່ຮູ້ແລ້ວ ເພິ່ນບໍ່ໄດ້ຢູ່ເຮືອນ ເພິ່ນໄປເຮັດຢູ່ເຮືອນພໍ່ລ້ຽງ. ເຈົ້າມາແຕ່ໃສລູກຫຼ້າ? ມາແຕ່ຫຼິ້ນນຳໝູ່. ມື້ນີ້ບໍ່ໄດ້ໄປລ້ຽງງົວບໍ່ຊະ? ງົວພະຫຼານໄປ ກຳລັງຊິເບິ່ງ. ເຈົ້າລະໄປຫຼິ້ນ ນີ້ກໍໃຫຍ່ໄວຊ້ຳເນາະ. ນີ້ຍັງນ້ອຍ ຍັງກິນຈຸ ອຸ້ມກິນນົມຢູ່ແຕ່ກ່ອນ ພີ່ນ້ອງເອີຍ. ໂດຍ ໂດຍ. ບໍ່ເຫັນນ້ອງອັນນ້ຳເພັດເພິ່ນຊ້ຳເນາະ. ໂອ້ ນ້ອງນ້ຳເພັດກໍຮຽນຄືກັນບໍ່? ໂດຍ. ຄືຄົນໄທຊ້ຳເນາະ ເພິ່ນນີ້ ພີ່ນ້ອງເອີຍ. ຄືອັນຄົນມາແຕ່ໄທແຕ່ຫຍັງຜູ້ໃດເນາະ ເບິ່ງຄົນນີ້ ພີ່ນ້ອງເອີຍ. ແມ່ເຈົ້າອັນມີອັນພໍ່ໃໝ່ແລ້ວບໍ່? ຍັງບໍ່ມີ. ຍັງບໍ່ມີຢູ່. ໂອ້ ແລ້ວເພິ່ນບໍ່ເອົາເລີຍບໍ່ເນາະ? ເພິ່ນຍັງບໍ່ເອົາ ເພິ່ນລ້ຽງລູກໃຫຍ່ຊະກ່ອນ. ເພິ່ນບໍ່ ຄືວ່າລະເພິ່ນບໍ່ໄດ້ຊຸມບໍ່ຫຍັງ. ໜັກແໜ້ນອີ່ຫຼີລາວກໍໄດ້ ພີ່ນ້ອງເອີຍເນາະ. ລາວວ່າຊິຢູ່ແບບຊີ້ແຫຼະ ຢູ່ນຳລູກນຳເຕົ້າ. ແມ່ນແຫຼະ. ປີ 2 ປີ 3 ປີຜ່ານມາແລ້ວ ກໍຍັງບໍ່ທັນໄດ້ເອົາໃຜເລີຍ ພີ່ນ້ອງເອີຍເນາະ. ບໍ່ມີໃຜເຂົ້າມາໄດ້ເລີຍ ເພາະວ່າລາວບໍ່ໄດ້ແອ່ນໄດ້ລົມ. ເອົາຊະເນາະ ພີ່ນ້ອງເນາະ. ກໍລະວ່າຊິບໍ່ໄດ້ຖ້າແມ່ເຈົ້າຊ້ຳແລ້ວຊະເນາະ. ໂອ້ຍ ຊິໄດ້ໄປປະກ່ອນເດີ. ໂດຍ. ມື້ໜ້າມື້ໃນພຸ້ນແຫຼະ ຊິມາດິນນຳນ້ອງນ້ຳເພັດມັນເພິ່ນໃໝ່ເດີ. ໂດຍ ໂດຍ ໂດຍ. ໄປຊະລູກຫຼ້າ ເມືອປະກ່ອນເດີບາດນີ້ເດີ. ສະບາຍດີ. ໂອ້ຍ ສະບາຍດີ. ສະບາຍດີລະ. ເມືອປະເດີແມ່ເດີ. ອັນນີ້ດຽວ ອັນຊິເອົາເຂົ້າໃນໃຫ້ບໍ່ ຫຼືວ່າຊິປະໄວ້ນີ້? ເອົາເຂົ້າໃນ ໄວ້ເຂົ້າໃນໂລດເນາະ. ໂດຍ. ຜູ້ເຖົ້າເອົາໄວ້ນອກບໍ່ໄດ້ ພີ່ນ້ອງເອີຍ. ອໍ ໃນເຮືອນລາວກໍສະອາດສະອ້າງເດ້ ພີ່ນ້ອງເອີຍເນາະ. ກ້ຽງກວາຍ. ໄປລູກຫຼ້າ ເອົາຄົນເຂົ້າໃນໄປ. ນີ້ເອົາ ອຸ້ມເອົາ ອຸ້ມເອົາ ມາ. ອ່ະ ເດີ ເອົາເຂົ້າປະໄວ້ປັນກັນກິນເດີກັບນ້ອງເດີ. ອ້າວ ພີ່ນ້ອງເອີຍ ຂະຕົ້ມຂະໜົມ ປະຫັ້ນກ່ອນລູກ ໄປ. ເອົາ ຟືນໄຟມີຮຽບຮ້ອຍເນາະ. ໂດຍ ມີແລ້ວ. ອ່ະ ມາ ພີ່ນ້ອງເອີຍ ຮຶບ ອຶບ ອ່ະ ມາໄວໄປໄວແດ່ ພີ່ນ້ອງເອີຍ ມື້ນີ້ກໍໄດ້. ອຶບ ໂອ້ ໂທ ໜັກແທ້. ເອົ້າ ໄວ້ນີ້ເດີ. ເມືອປະເດີແມ່ເດີເນາະ. ເອີຍ ພີ່ນ້ອງເອີຍເນາະ ເພິ່ນກໍກົ້ມກ່ອມໆເລີຍ. ຈັກປີແລ້ວກໍແມ່ນີ້ ຈັກປີແລ້ວ? 89 ແລ້ວຂະນ້ອຍ. 89 ແລ້ວ. ໂດຍ. ໂດ ເນາະ ອາຍຸໝັ້ນຂວັນຍືນເດີແມ່ເດີ ຢູ່ດີມີແຮງເດີ. ໂດຍ. ໄປຊະພີ່ນ້ອງເອີຍ ໄປປະກ່ອນບາດນີ້ເນາະ. ມາໄວໄປໄວແດ່ມື້ນີ້ເນາະ. ສາທຸ ເດີນທາງຕະຫຼອດປອດໄພ ຈະເລີນພອນ. ໂດຍ ໂດຍ ແມ່ຍັງຢູ່ດີມີແຮງຄືກັນເດີ. ບັກຫຼ້າເບິ່ງແມ່ຕູ້ເດີ. ໄປພີ່ນ້ອງເອີຍ. ໂທ້ ຝົນກໍຫາກະຢຸດເຊົາມິດເນາະ. ຢາດຍ້ອຍເບິດມື້ມື້ນີ້ພີ່ນ້ອງເອີຍ. ໂອ້ຍ ໂທ້ ໂທ້ ເນາະ. ໄປຊະເນາະພີ່ນ້ອງເນາະ. ກະສຳລັບມື້ນີ້ເນາະ ຄລິບນີ້ກະມາຢ້ຽມມາຢາມຖາມຂ່າວທາງແມ່ນ້ອງນ້ຳເພັດເພິ່ນ ພີ່ນ້ອງເອີຍ. ກະເປັນການຊ່ວຍເຫຼືອຂອງທີມງານສາຍບຸນຂອງພວກເຮົານີ້ແຫຼະເນາະ ເຮືອນຊານບ້ານຊ່ອງ ນີ້ແຫຼະພີ່ນ້ອງເອີຍ. ທີ່ດົງທີ່ດິນເນາະ ຖືວ່າຊ່ອຍເຫຼືອເພິ່ນເບິດເລີຍເນາະ. ແຕ່ກ່ອນເພິ່ນໄປຂໍຢູ່ພຸ້ນໃນບ້ານພຸ້ນພີ່ນ້ອງເອີຍເນາະ. ມາຂໍຊົນເຊົາຢູ່ນຳເຮືອນຍາດຕິພີ່ນ້ອງ ບໍ່ມີທີ່ບໍ່ມີດິນ. ແຕ່ວ່າປັດຈຸບັນນີ້ເພິ່ນກະດ້ວຍຄວາມແບບຂະມັງຄັງຄາເນາະ ກໍເລີຍນຳໃບຕາດິນນັ້ນໄປຈຳນຳເນາະ ໄປຢືມເງິນກ່ອນວ່າຊັ້ນຊະພີ່ນ້ອງເອີຍ. ເອົາ ຈັ່ງໃດກະເປັນກຳລັງແຮງໃຈໃຫ້ເພິ່ນເນາະພີ່ນ້ອງເນາະ. ມື້ນີ້ມາມອບເງິນ ແລ້ວກະເຂົ້າສານອາຫານແຫ້ງໃຫ້ເພິ່ນເນາະ. ກໍຕ້ອງຂໍຂອບອົກຂອບໃຈທາງແມ່ແສງຈັນເດີເນາະ ທີ່ເອີ້ນໃຊ້ທາງບ່າວຈັນເປັນສະພານບຸນເນາະ. ກໍຂໍໃຫ້ແມ່ຢູ່ພຸ້ນກະຈົ່ງຢູ່ດີມີແຮງເນາະ, ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ, ສຸກກາຍສະບາຍໃຈແມ່ເດີເນາະ. ປາດຖະໜາສິ່ງໃດ ຄິດສິ່ງໃດ ກໍຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງທຸກປະການເນາະ ພີ່ນ້ອງເນາະ. ສາທຸເນາະ. ເອົາ ມື້ນີ້ໄປແລ້ວພີ່ນ້ອງເອີຍ, ເຈີກັນໃໝ່ຄລິບໜ້າເນາະ. ການເດີນທາງເຮົາຄືຊິຄ່ຳແລ້ວ, ຮອດມື້ນີ້ບ່າຍໂມງແລ້ວ ຍັງບໍ່ທັນຮອດອັນໃສຢູ່ພີ່ນ້ອງເອີຍເນາະ. ໄປເນາະ ມື້ນີ້ໄປກ່ອນ, ບາຍບາຍພີ່ນ້ອງເອີຍ, ລາເດີ.